ມາຈັກມື້ແລ້ວນີ້? ມື້ສອງ ສອງມື້. ບັດນີ້ພວກເຈົ້າຄືກັນບໍ່ຂຸດຕົວນີ້? ແມ່ນ. ອໍ ຈັກປອກທໍ່? ຫ້າປອກ. ຫ້າປອກ. ທີ່ເຫຼືອກໍມີແຕ່ໂບກແລ້ວເນາະ ແລ້ວກໍເທພື້ນ ເທພື້ນເອົາຕອນນັ້ນເລີຍນະ. ເພາະວ່າເຂົາເຄີຍມາທຸບແລ້ວເຮືອນຫັ້ນເທື່ອໜຶ່ງ. ມາທຸບອັນນີ້ນີ້ບໍ່? ໂດຍ ເຂົາທຸບໄດ້ເສີມໃໝ່ ຕົວສີຂາວ. ອໍ ເຂົາໄປຫາເງິນຄຳນີ້ແຫຼະ ເຮົາບໍ່ມີ ເພາະວ່າເຮົາມີແຕ່ໄປຮັບຈ້າງເຂົາ ໄປຮັບຈ້າງເກັບກາເຟເຂົາ ແລ້ວນອນເປັນທິດບໍ່ໄດ້ມາເຮືອນ. ໂອ້ ກໍເລີຍຄົນໃນບ້ານໂທວ່າເຂົາມາທຸບເຮືອນຈະເດີ ເພິ່ນວ່າຈັກອີ່ຫຍັງແດ່ເສຍ. ເຂົາຂຶ້ນເຄື່ອງຂອງອອກເບິດ ແຕ່ບໍ່ມີເງິນ ຄືເບິດເນາະ. ໂດຍ ຜ່ານໄປທຸບເຄື່ອງເຂົາສາເຄື່ອງເຕັມ. ໂດຍ ນີ້ແຫຼະ ຜູ້ນີ້ ແຫຼະ ໂຕວ່າພາມາເນາະ. ໂດຍ. ໂອ້ ເພິ່ນວ່າຕົວເອງໄປປຸກພໍ່ແລ້ວພໍ່ບໍ່ລຸກ ເພິ່ນວ່າ ອີ່ພໍ່ຫັ້ນຕາຍແລ້ວ ເພິ່ນວ່າ ເຂົາຍິງ ເພິ່ນບໍ່ຮູ້ວ່າເປັນສຽງລະເບີດ ເພິ່ນວ່າສຽງປືນ. ທາງເຮົາເອງກໍບໍ່ຮູ້ອີ່ຫຍັງ ມີແຕ່ເກັບເຜົາ ເກັບຂີ້ກາແລ້ວເຜົາເມືອ ຄິດວ່າບໍ່ຮູ້ວ່າມັນຊິເກີດອຸບັດຕິເຫດແບບນີ້. ຕອນເຈົ້າຢູ່ຕອນນັ້ນ ຜູ້ໃດເປັນຄົນໂທຫາເຈົ້າ? ເຂົາບໍ່ໄດ້ໂທ ເຂົາມານຳຮອດສວນເລີຍ ເພາະວ່ານ້ອງບໍ່ມີໂທລະສັບ. ອໍ ຫຼານທັງຜົວຫັ້ນໄປນຳ ເພິ່ນວ່າເມືອກ່ອນ ເພິ່ນວ່າ ອັນນີ້ຜົວຈະຕັດຫຍ້ານະ ຖືກລະເບີດ. ໃນມື້ທີ່ເກີດເຫດຫັ້ນ ຫຼັງຈາກທີ່ເກີດ ສົມມຸດ ຄືແບບວ່າເກີດເຫດແລ້ວຢູ່ສວນນັ້ນ ເຈົ້າໄປເບິ່ງຢູ່ບໍ່ ນາບກວ່າເຈົ້າ ຫຼືວ່າບໍ່ໄດ້ໄປເລີຍ? ເຮົາໄປ ແຕ່ວ່າເຮົາວ່າຊິເປີດເບິ່ງໜ້າເພິ່ນ ນາຍບ້ານບໍ່ໃຫ້ເປີດ ເພິ່ນຢ້ານເຮົາຊັອກແດ່ ເພາະວ່າເຮົາມີແຕ່ໄຫ້ຢ່າງດຽວເລີຍ ບໍ່ຮູ້ ຄິດບໍ່ອອກ ຈັກຊິເຮັດແນວໃດແນວໃດ ແບບມັນເຕັມໝົດ. ເພິ່ນວ່າໃຫ້ມາເບິ່ງລູກຊະ ເພິ່ນວ່າລູກເຈົ້າຫັ້ນເຂົ້າໂຮງໝໍຈ້ະ ທາງນີ້ເຮົາຮູ້ແລ້ວວ່າບໍ່ລອດ ເພິ່ນວ່າ ໄປເບິ່ງ ເບິ່ງໝໍນ້ອຍໆຫັ້ນ ເພິ່ນວ່າ. ມາ ນ້ອງເອີຍ ເປີດພາບມາພີ້ ມາຢູ່ທີ່ບ້ານ ຫຼືວ່າຢູ່ໝ່ອງເຮືອນຂອງນ້ອງ ສ່ວນເພິ່ນໜ້າຈະປະມານ ຈັກເພິ່ນເປັນນ້ອງ ຫຼືເພິ່ນເປັນເອື້ອຍ ເບົາໂກຍັງບໍ່ຮູ້ ພີ່ນ້ອງເອີຍເນາະ. ຢູ່ທີ່ເຮືອນສາວນຸເນາະ ພີ່ນ້ອງເນາະ ໝ່ອງທີ່ວ່າທາງທີມງານເຮົາມາຊ່ວຍເຫຼືອ ທີ່ວ່າຜົວເພິ່ນເສຍຊີວິດຈາກລູກລະເບີດນັ້ນເອງເນາະ ພີ່ນ້ອງເນາະ. ແຕ່ຕອນນີ້ ພີ່ນ້ອງເອີຍ ທາງທີມງານເຮົາເນາະ ກໍໄດ້ຊື້ປະຕູ ແລ້ວກະເພາະວ່າທາງຊ່າງເພິ່ນມາເຮັດຫ້ອງນ້ຳເນາະ ພີ່ນ້ອງເນາະ ຫ້ອງນ້ຳໃຫ້ສາວນຸນັ້ນເອງ ພີ່ນ້ອງເນາະ. ແຕ່ວ່າເພິ່ນຍັງຢູ່ພຸ້ນ ພີ່ນ້ອງ ຍັງຢູ່ໝ່ອງຄລິບບ່າວເມກຖ່າຍນຳ ພີ່ນ້ອງເນາະ ກຳລັງມາຫວ່າງກີ້ ພີ່ນ້ອງເອີຍເນາະ ມາຕັ້ງແຕ່ພຸ້ນແຫຼະ ໄປຊື້ປະຕູ ພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນຊິກໍ່ຫ້ອງນ້ຳເດ້ ເຮັດຫ້ອງນ້ຳໃຫ້ທາງນ້ອງເພິ່ນ ແຕ່ວ່າບໍ່ຮູ້ເດ້ ພີ່ນ້ອງເດີ ວ່າເພິ່ນເປັນນ້ອງ ຫຼືວ່າເພິ່ນເປັນເອື້ອຍ ແຕ່ຂໍອະນຸຍາດເອີ້ນນ້ອງໄປກ່ອນເນາະ ພີ່ນ້ອງເນາະ. ເນາະ ເປີດພາບມາ ພີ່ນ້ອງເອີຍ ເຫັນໜ້າເຫັນຕາກັນແລ້ວ ພີ່ນ້ອງເນາະ ເປັນ EP ທີ 2 ເດີ ພີ່ນ້ອງເດີ. ຕອນນີ້ກໍຍັງບໍ່ທັນໄດ້ກິນເຂົ້າກິນນ້ຳ ພີ່ນ້ອງເອີຍ ມາແຕ່ສວນບ່າວເມກເມື່ອກີ້ ພີ່ນ້ອງເນາະ ມາແລ້ວກໍມາຕໍ່ຢູ່ເຮືອນສາວນຸນີ້ເລີຍ ພີ່ນ້ອງເນາະ ແລ້ວກໍຊ່ອຍເພິ່ນເຮັດວຽກ ແລ້ວກໍຫຼັງຈາກນັ້ນກໍໄປເອົາປະຕູ ຫຼືວ່າໄປຊື້ປະຕູເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ມາບາດນີ້ ພີ່ນ້ອງເນາະ ເປັນ EP ແລກ ຫຼືວ່າຄລິບແລກເດີ ພີ່ນ້ອງເດີ ຊື້ປະຕູ ສອງຫ້ອງ ເປັນປະຕູຢາງນີ້ແຫຼະ ພີ່ນ້ອງ ນີ້ ທາງຈີນ ຄົບຈົບທີດຽວເລີຍ ຄາວດຽວ ທັງຊ່າງເພິ່ນເຮັດ ສອງຫ້ອງ ນີ້ເປັນຫ້ອງສ້ວມ ອັນນີ້ເປັນຫ້ອງອາບ. ໂອ້ ໄວເນາະ ແຕ່ກ່ອນນີ້ ລວດເລັວພີ່ນ້ອງເອີຍ. ຊ່າງເພິ່ນເລັ່ງມືມື້ນີ້ ມາຈັກມື້ແລ້ວນີ້? ມື້ສອງ ສອງ ສອງມື້. ບັດນີ້ພວກເຈົ້າຄືກັນບໍ່ຂຸດຕົວນີ້? ແມ່ນ. ອໍ ຈັກປອກທໍ່? ຫ້າປອກ. ຫ້າປອກ. ບັດນີ້ຫ້ອງນ້ຳຈັກແມັດຄູນຈັກແມັດນີ້ ຫ້ອງນ້ຳນະ? 2 ຄູນ 3. 2 ຄູນ 3 2 ຄູນ 3 ແມັດໜ້ອຍ. ອັນນີ້ໜ້າຈະແມ່ນເປັນຫ້ອງອາບນີ້ແຫຼະ ຫ້ອງອາບໜ້າຈະໃຫຍ່ກວ່າ ໃຫຍ່ກວ່າຫ້ອງສ້ວມ. ມື້ເຊົ້ານີ້ເພິ່ນກຳລັງກໍ່ຫ້ອງນີ້ພີ່ນ້ອງ ແປັບດຽວ. ຈັກຄົນຊ່າງ? ສີ່ບໍ່ ຫຼືຫ້າຄົນ? ສີ່ຄົນ. ອ້າຍມາສີ່ຄົນພີ່ນ້ອງເອີຍ. ຈັກແລ້ວບໍ່ເຮັດໄດ້ເວີຍ ມັນຄືປົບໜ້າປົບຫຼັງ. ໂອ້ ແທກໂດຍສາຍຕາເລີຍເນາະ. ຊົນເບິ່ງນີ້ ມັນຕອກເຂົ້າກັນເດີ. ຊົນຕົວນັ້ນ ບໍ່ໃຫ້ມັນກິວ ບໍ່ ໂຕກອດຜັກນີ້ ກອດ ເປັນຫ້ອງສ້ວມ ກະເປັນ EP ແລກຂອງບ່າວໂກເນາະ ພີ່ນ້ອງເນາະ ທີ່ມາຖ່າຍແຕ່ກ່ອນນະ ກະມາທາງນຳກັບບ່າວຕຽງນີ້ແຫຼະ ພີ່ນ້ອງເນາະ ມານຳກັນມື້ທຳອິດເນາະ. ຫຼັງຈາກນັ້ນທີ່ມາແລ້ວ ທາງບ່າວຕຽງເພິ່ນກະກັບ ພີ່ນ້ອງເອີຍ ກັບແລ້ວກະໄດ້ມອບໃຫ້ທີມງານສືບຕໍ່ພາລະກິດນຳ ພີ່ນ້ອງເນາະ. ແບບເລັງສາຍຕາໂລດ. ບອກມາກິນນະມຸນ ຄືບໍ່ຢາກພຽກອະ. ມັນບໍ່ມີເສົາ ເສົາມັນ ຍັງພຽກຢູ່ ບໍ່ມີເສົານີ້ ເນາະ ບໍ່ໄດ້ໃສ່ເສົາໃສ່ຫຍັງເລີຍ. ມັນມີຄວາມສູງຈັກແມັດ? ຄວາມສູງ ໄດ້ບໍ່? ເອີ ແມັດ 8 ແມັດ 8. ຄວາມສູງແມັດ 8. ເອົ້າ ຊ່າງສີ່ຄົນໄປໃສແລ້ວຜູ້ໜຶ່ງ? ເມືອແລ້ວບໍ່? ນີ້ຜູ້ໜຶ່ງ. ປະມານ ທິດໜຶ່ງໜ້າຈະສຳເລັດພີ່ນ້ອງນະ ແຕ່ວ່າເພິ່ນມາບ່ອຍໆເດ້ ບ່ອຍໆ ມາແບບຄູ່ມື້ຄູ່ມື້ນະ ໜ້າຈະສຳເລັດຢູ່ປະມານທິດໜຶ່ງ ເພາະວ່າຊ່າງເພິ່ນກະສີ່ຄົນ ເພິ່ນເປັນເບິດພີ່ນ້ອງເອີຍ. ແຕ່ວ່າບໍ່ມີເສົາ ບໍ່ມີເສົາກໍຕ້ອງກໍ່ຈັ່ງຊີ້ເລີຍ ແບບລວດເລັວເພິ່ນເຮັດ. ແລ້ວບໍ່ທິດໜຶ່ງກະວ່າ ຮະ? ເອົາບໍ່ນີ້ ຈະບໍ່ໄດ້ຈົ່ງນ້ອງກີ້ນີ້ ເຈາະເອົາເດີ. ບໍ່ຮອດທິດດອກເນາະ ລະບາຍນ້ຳນີ້. ໂອ້ຍ ບໍ່ຍາກນະ. ເອີ ເຈາະເອົາ ເອີ ວ່າຄັນໃຫ້ຈົ່ງພີ້ກໍດີ ບໍ່ຈົ່ງເຈາະເອົາ. ກໍແລ້ວຍັງງົມມາ. ສະໄປບາດນີ້ ສ່ຳມັນຊິໄຫຼປຸດໆໆໆ ຈົ່ງໂປ່ງກໍສ່ຳວ່າແທກໂລດເນາະ. ໂອ້ຍ ເພາະວ່າມັນລອຍ ມັນລອຍເວີຍ ຕ້ອງລອຍນະ ພີລອຍ. ເອີ ລໍ້ດຽວ ເຮີ້ຍ ໄດ້ວ່າເມືອແຫຼະ ຕາຍແລ້ວ ຄົນຂ້ອຍນີ້ ລອດຈະບໍ່ແບບນີ້. ໃສ່ເຫຼັກອັນນີ້ ບໍ່ເຕັມຊ້ຳ ຕັກໃສ່ ຕັກອີກ ພໍແລ້ວ ພໍແລ້ວ ເອົາປູນມາ. ບໍ່ມີເສົາ ໃສ່ເຫຼັກເອົາເນາະ ເຫຼັກຂັດເອົາ. ຍຸຂຶ້ນ ບໍ່ໃຫ້ຄົມເລີຍ ຄົມໆ ເອີ ຕັ້ງ ຕັ້ງຫົວມັນ ແທກດ້ວຍສາຍຕາ. ໂອ້ ປູນມັນກະເບິດເລີຍ ໃສ່ທາງໜ້າ ບໍ່ໃຫ້ມັນເປັນແນວນີ້ ເປັນດີ ດີ. ປະມານຫ້າປອກ ກົດແທກກໍໄວ້ເດີ ລົມ ເກັບເອົາເປັນເວລາເລື້ອຍ. ມາຕໍ່ຊ່ວງທີສອງໜ້ອຍ ໃສ່ປະຕູ ວົງກົບ. ມາໄວ້ແທ້ ຈາກວົງກົບກະ ວົງກົບນີ້ ແຕ່ວົງກົບກະ ອັນນີ້ມັນຊິເຖິງບໍ່ ສອງມື້? ບໍ່ດອກ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີເດີ ແດດໃສ່ ເນາະ ໂອ້ຍ ບໍ່ແດດດອກນີ້ ບໍ່ແດດດອກ ຄືບໍ່ ບໍ່ຮ້ອນນີ້ ມີອັນນະພຽງບໍ່? ສາຍຕາ ໃສ່ສາຍຕາບໍ່? ບໍ່ໃສ່ໄດ້ຍິງໃສ່ດິງເນາະ ກົບໃສ່ດິງເລີຍ ຕິດວົງກົບ ໃສ່ບໍ່ໄດ້ດອກ ໃສ່ແລ້ວ ໃສ່ແລ້ວ ໃສ່ ບໍ່ໄດ້ ກໍບໍ່ງາມ ບໍ່ງາມກໍພໍນະ. ຄັນບໍ່ງາມນີ້ທາສີອີກ ມັນຊິເຫຼືອບໍ່? ຄັນທາສີບໍ່ງາມ ມີແຕ່ທຸບຖິ້ມ ເຮັດໃໝ່ ຫວຽດ ເອີ ຫວຽດເວົ້າເນາະ ຫວຽດເວົ້າ ລາວເວົ້າ ລາວເວົ້າບໍ່ໄດ້ ບໍ່ໄດ້ເດ້ຕອນ ເກີດມາສູງໂພດເລີຍ ຄາວດຽວ ໂອ້ ຄາວດຽວ ໂຕມັນ ມື້ນີ້ນີ້ ມື້ນີ້ໜ້າຈະແລ້ວຢູ່ໂຕມັນ ໂຕຕອນນີ້ ເອີ ຫາໃໝ່ແຕ່ເຊົ້ານີ້ ຄັນເຈົ້າມາບໍ່ທັນຂ້ອຍເລີຍ ທັນຢູ່ດອກ ຕອນ 8 ໂມງ 9 ໂມງແລ້ວມາ 9 ໂມງ 9 ໂມງເພິ່ນມາກໍພໍດີສ່ຳນັ້ນແຫຼະເນາະ ແມ່ນວ່າ ນະ ວ່າຈັກໂມງມື້ອື່ນມານີ້ ບໍ່ທັນໄດ້ຮູ້ ນະ 8 ໂມງ 9 ໂມງນັ້ນແຫຼະ 8 ໂມງ 9 ໂມງ ສ່ຳນັ້ນເດ້ ເຮົາກໍມາ ເຮົາກິນນ້ຳເດ້ ຊື້ນັ້ນຊື້ນີ້ມັນຫຼາຍຢ່າງ ສີ ກໍບໍ່ງາມ ແຕ່ບໍ່ງາມຮະ ສີສັງກະສີ ຈັກແຜ່ນສັງກະສີ ສີ່ແຜ່ນ 4 ແມັດ ສີ່ແຜ່ນ ແມ່ນບໍ່? 4 ແມັດບໍ່? ໂອ້ ສິ່ງນັ້ນແຫຼະ ແລ້ວແຕ່ຜູ້ເຈົ້າຂອງ ເອີ ເຈົ້າຂອງ ນ້ຳເພິ່ນນັ້ນແຫຼະ ສີ່ກໍແມັດໜຶ່ງກໍ ທຳມະດາ ສີຂາວ ເອີຍ ເອີ ກໍພໍໄດ້ ມັນທົນຫັ້ນນະ ໃສ່ ເຄື່ອງບໍ່? ຫຼືວ່າຢາກໃສ່ກະເບື້ອງ ສິ່ງກໍໄດ້ ກະເບື້ອງນີ້ກໍລາຄາຖືກນີ້ບໍ່ມີແລ້ວ ກະເບື້ອງ ຫຼາຍເຕີບ ກະເບື້ອງແຮ່ງເບິດຫຼາຍ ປະມານ 40 ແຜ່ນ 30 ແຜ່ນນີ້ແຫຼະ ບໍ່ ແຜ່ນໜຶ່ງເທົ່າໃດ? ແຜ່ນໜຶ່ງກໍ 40 50 50 ຕົວທຳມະດາ ແຜ່ນໜຶ່ງ 50 ສາມຫ້າ 15 ລ້ານຫ້າ ລ້ານຫ້າ ໂລຊິງບໍ່ເຖິງລ້ານຫ້າ ໂລຊິງກໍ 4 ແມັດນະ ສາມ ສີ່ ສີ່ ສາມ ສີ່ ສີ່ 16 ລ້ານຫົກ ລ້ານຫ້າ ຕົວນີ້ລ້ານຫົກ ແມັດລະແສນໃດ ເຮົາໄລ່ຕົວແມັດລະແສນຕົວນັ້ນ ແຕ່ວ່າເອົາ ເອົາຕົວນີ້ 70 4 ແມັດ 70 ຫັ້ນເດ້. ກໍມັນຖືກລ້ານປາຍຊື່ ລ້ານສອງ ລ້ານເອັດ ສີ່ແຜ່ນ ປະມານລ້ານນີ້ແຫຼະ ລາຄານີ້ ຂະໜາດຫ້ອງນ້ຳໃຫຍ່ ເພາະມັນ ຊ່ວງນີ້ມັນແພງ ອີ່ຫຍັງມັນກໍແພງນະ ສ່ວນ 300,000 ປາຍ ອີ່ຫຍັງມັນກໍແພງ ສ່ວນ ແລ້ວ 4 7 21 201,000 ເນາະ 4 7 28 4 7 28 ບໍ່? 3 7 3 7 21 ເນາະ 4 7 28 208,000 ເອົ້າ ສີ່ແຜ່ນ ບໍ່ ມັນອີງຕາມເມັດນະ ເຂົາຢາກ 3 ເມັດບໍ່ຈັກ 4 ເມັດ ຕົວເຂົາເຮັດນັ້ນເດ້ ໄມ້ ຕອນແມ່ກີຕາຍເດ້ ເສັ້ນສ່ຳນັ້ນເດ້. 4 3 ເມັດ 5 3 ເມັດ 5 ກໍພໍດີນີ້ ເພາະວ່າຕົວນີ້ມີແຕ່ 3 ເມັດ ແລ້ວສົ່ງທາງພຸ້ນກໍ ມັນບໍ່ມີດອກ ໄມ້ 3 ເມັດ 5 ໄມ້ມີແຕ່ 4 ເມັດເນາະ ບໍ່ສັ້ນໆ ເຂົາເລື່ອຍມີແຕ່ 4 ເມັດ ຖ້ວນເມັດ 4 ເມັດ ຖ້ວນໝົດ 3 ເມັດຍາກແຫຼະ ຄັນສັ່ງເນາະ ສັ່ງເອງ ໄດ້ ເລື່ອຍ 4 ເມັດ 4 ເມັດ ເມັດ 4 ເມັດ 5 ເມັດ 6 ເມັດ ເບິດແລ້ວວະ 7 ເມັດນີ້ມີຢູ່ 7 ເມັດນີ້ມີ ເພາະໄມ້ຄາງອີ່ຫຍັງນີ້ ໄມ້ໃຫຍ່ ໜ້າໃຫຍ່ ເຂົາກໍເລີຍໃຫຍ່ ໃຫຍ່ຍາວ. ໄປຢູ່ຮົ່ມ ສີ່ຄົນໄວ້ ໄວ້ເນາະ ຄົນລະພານັ້ນແຫຼະ. ໂອ້ຍ ໂບກລະດຽວແຫຼະ ຍາກຫຍັງ ໄມ້ທາຫຼັງແດ່ ທາງໃນ ທາງນອກນີ້ ໂບກທາງໃນກ່ອນ ມັນຈຶ່ງແຫ້ງໄວເດ້. ໄປໂບກທາງນອກກ່ອນນີ້ ມັນແດດຕົວນີ້ ທາງໃນຍັງຫາຍາກແຮງເນາະ. ກໍດຽວດອກ ຮະ ມື້ດຽວນະໂບກນີ້ ຕັ້ງຕອນແລງ ຕອນເຊົ້ານີ້ທາງໃນ ຕອນແລງທາງນອກ ນອກ ພໍດີແລ້ວ ສີ່ຝາເນາະ ໜຶ່ງ ສອງ ສາມ ສີ່ ປ່ຽນກັນໂລດ. ແຕ່ຊິສະຫຼັບກັນຫັ້ນແຫຼະ ກັນມອນຢູ່ໃນໝົດ ບໍ່ໄດ້ຖືກສອກກັນນະ ມັນຊິຈໍຊື່. ຢູ່ໃນສອງ ຢູ່ນອກສອງພຸ້ນນະ. ໂດຍ ເພາະມັນນັ້ນເນາະ ໄວ້ຄົນລະໂຊນຢູ່ໄດ້ຢູ່ ເອົາໄວ້ລອງເບິ່ງພີ່ນ້ອງເອີຍ ມື້ອື່ນຊິມີຢູ່ບໍ່? ສອງລົມນີ້ ຫາແຕ່ທ່າແຕງຍັງບໍ່ມີເລີຍ ກໍຊິວ່າ ຄັນບໍ່ມີ ບໍ່ວ່າຊິບໍ່ມີຢູ່ທ່າແຕງ ໂທໃສ່ແລ້ວບໍ່ມີເດີ ມີແຕ່ເຮັດແບບໃໝ່. ເພາະວ່າມື້ນັ້ນຊື້ໃຫ້ນ້ອງເດີມກໍພຸ້ນ ຢູ່ບ້ານກາເຟ ເຂົາບໍ່ຢາກເຮັດປານໃດ ລົງໄປຊື້ ສອງລົມຫັ້ນ ແມ່ນ ມາໃສ່ທ່າແຕງບໍ່ມີ ຫາຍາກ ເຂົາບໍ່ຊ່ວຍເຮັດ. ເພິ່ນຮ້ານພໍ່ນ້ອຍກໍບໍ່ມີຊ້ຳ ສອງລົມເພິ່ນ. ຄັນເຂົາບໍ່ເຮັດກໍຊິໃສ່ ບໍ່ໄດ້ໃສ່ ບໍ່ເຮັດກໍບໍ່ໄດ້ໃສ່ເນາະ. ບລັອກປູນຢູ່ເວີຍ ບໍ່ໄດ້ໃສ່ ບລັອກເບິດເວີຍ ປູນຍັງ ຢູ່ເຮືອນນ້ອງກະເດີຍເຮົາໃສ່ບໍ່? ໃສ່ໝົດຫັ້ນແຫຼະ ຊິໃສ່ອີກຢູ່ ສັ່ງເອົານຳສ່ຽວເດ້ ຢູ່ກາເຟ. ໂອ້ ເນາະ ຢູ່ກາເຟມີ ບ້ານກາເຟ ແຕ່ເຂົາກໍບໍ່ມາສົ່ງເດ້ ສ່ຳປະມານ ແຕ່ເຮົາກໍຊິໄປ ບໍ່ ຄັນສ່ຽວຈະມາສົ່ງ ຂ້ອຍຍອມໃຈອີ່ຫຼີ ຄືກັນບໍ່? ຄັນວ່າມາສົ່ງອີ່ຫຼີ ກ້ອນໜຶ່ງ 15,000 ຄ່ານ້ຳມັນລົດຍັງບໍ່ພໍ. ຄັນມາສົ່ງທ່າແຕງກໍຍັງໄຄແດ່ເດ້. ສົມມຸດວ່າເພິ່ນເອົາ ສົມມຸດວ່າເພິ່ນ ເຮົາມີລົດໃຫຍ່ເຮົາມາເລີຍໄດ້ ມັນຖືສະບາຍ. ຈັກນີ້ຫົກອັນນີ້ຍາກໆ ຄືມັນໜັກເດ້ ເພາະບລັອກນີ້ມັນໜາກວ່ານີ້ໄດ໋. ໜາກວ່ານີ້ເລີຍ ໜາກວ່ານີ້ ໃຫຍ່ກວ່ານີ້ອີກ. ລອງຖາມເບິ່ງຢູ່ທ່າແຕງ ມັນໜ້າຈະມີນະ. ບໍ່ໂກນແລ້ວຈາກໄປ ສູງສ່ຳນີ້ເດ້ ຫົກອັນ ຂ້ອຍຊື້ທີ່ສູງສ່ຳນີ້ ຕັ້ງຢູ່ເທິງທາງຫຼັງ ນ້ອງເດີມຈັບແຄ່ນີ້ນະ. ຈະລອງຖາມເບິ່ງຢູ່ທ່າແຕງ ຖ້າມີລົງໄປ. ຄົນລະ 3 ອັນໄດ້ ເອົາມາ ຄົນລະ 3 ອັນ ຄືນັ້ນນະ. ເອົາປະໃສ່ບ່ອນເຮົາ ທາງໜ້ານີ້ ໄດ້. ໃສ່ສອບແລ້ວກໍປະທາງໜ້າ. ໂອ້ ໄດ້ ໄດ້ຕອນນັ້ນ ໜ້າຈະມີຢູ່ດອກ ທາງໂຮງໝໍກັບຢູ່ລຸ່ມຫັ້ນ. ເອົາໄປເບິ່ງ ປະມານ 6 ອັນ 60 60 70 100,000 ພຸ້ນແຫຼະ. ແສນປາຍ ອັນໜຶ່ງຫັ້ນ ຫົກອັນ ແສນປາຍ. ອໍ ອຸ້ຍ ຢ່າໃຫ້ຕິ ໃຫ້ທີ່ ຮ້ອນແດດເນາະ. ຮ້ອນແນ່. ຈັກປອກນີ້ ພໍບໍ່ ຈະວ່າຕໍ່ນ້ອຍບໍ່? ຕໍ່ນ້ອຍມີແລ້ວ ມີແລ້ວ ມີແລ້ວ. ຕໍ່ນ້ອຍເອົາຂຶ້ນໄດ້ແລ້ວ ມີ ແລ້ວ. ທໍ່ລະບາຍອາກາດບໍ່? ທໍ່ດູດອາກາດ ບໍ່ຕ້ອງລະບາຍດອກ. ປ່ອຍນ້ຳນີ້ ແມ່ນ ປ່ອຍນ້ຳຕົວນີ້ເນາະ ໃສ່ຕົວນີ້ເລີຍເນາະ ປ່ອຍນ້ຳບ່ອນອາບນີ້. ໃສ່ທໍ່ລອຍເລີຍ. ຕົວອາບນີ້ລົງໃສ່ນີ້ເລີຍບໍ່? ບໍ່ແລ້ວ ບໍ່ລົງໃສ່ດິນໝູເລີຍ. ກະດິນລາວອັນນີ້ ນີ້ ນີ້ນະ ເປັງເບິ່ງນີ້ ນີ້ ລົງໃສ່ກາເຟເພິ່ນ ເພິ່ນປູກອ້ອຍຢູ່ນີ້. ອ້ອຍປູກ ບອນ ໃບກິນ ບອນຫວານ ຈັ່ງເລີຍ ຮອດແລ້ວນີ້. ປາລະຂົວ ເມືອງລະຂົວ ເອົາໄປແປງຫົວໝູກໍບໍ່ແລ້ວ ລະຂົວເຂົາ. ດິນຫວຽດບໍ່ນີ້? ບໍລິສັດຫວຽດ ປູກນີ້ບໍ່? ປູກຂີ້ກາຕິ ກາແລ້ວກໍປູກ. ໂອ້ ຮ້ອນ ເຈັງ ພີ່ນ້ອງ ຮ້ອນ. ໂອ້ຍ ຢູ່ເຮືອນກໍແຮງຮ້ອນ. ເຮືອນກໍແຮງເຮືອນໃໝ່ອີກ ຢ່າຢູ່ເທິງ. ມາ ພີ່ນ້ອງເອີຍເນາະ ເມື່ອກີ້ກໍຖ່າຍທາງໝ່ອງທີ່ຊ່າງເພິ່ນເຮັດຫ້ອງນ້ຳ ພີ່ນ້ອງເອີຍເນາະ. ນີ້ຄືດິນຊາຍ ທຳອິດເພິ່ນເອົາຕົວນີ້ ພີ່ນ້ອງເອີຍ ເອົາຕົວນີ້ແລ້ວ ບັດນີ້ຈຶ່ງມາຢືມຂອງເຂົາ ຢືມຂອງເຂົາເອົາ. ນີ້ກໍຈົນອອກຄືກັນແລ້ວ ເຫັນບໍ່? ກໍພໍໄດ້ໃຊ້ຢູ່ ໜ້າຈະແລ້ວຢູ່ ຫ້ອງນ້ຳເພິ່ນນີ້ ກໍບໍ່ແພງດອກ ຊື້ນີ້ ບໍ່ຕ່ຳດອກ 200,000. ແນ່ວ່າຊິຊື້ ຄືບໍ່ຊື້? ຮະ ຕົວໃດ? ຄືບໍ່ຊື້ຕົວນີ້? ຕົວນີ້ນີ້ ໂຫແຫຼະເນາະ ພໍດີຢູ່ ສ່ຳຫ້ອງນ້ຳລາວແລ້ວນີ້. ພໍດີແລ້ວຫວາ? ພໍດີແລ້ວ ທີ່ເຫຼືອກໍມີແຕ່ໂບກແລ້ວເນາະ ແລ້ວກໍເທພື້ນ ເທພື້ນເອົາຕອນນັ້ນເລີຍລະ ຈະພີນ ຈຳເປັນຕ້ອງຮ້ອນເນາະ. ເທເຫັນບໍ່? ຮ້ອນເດ້ ໜັກເດ້ ຮ້ອນໜັກ. ບໍ່ຈຳເປັນຕ້ອງຮ້ອນກໍໄດ້ ຖ້າວ່າເທພື້ນ ບໍ່ຮ້ອນ ເທພື້ນນະ. ບໍ່ໜັກບໍ່? ຕົວໃດ? ປະສົມປູນ. ບໍ່ຮູ້ແຫຼະ ແລ້ວແຕ່ເຂົາ. ໄປ ດຽວເຮົາໄປສຳພາດທາງເຈົ້າຂອງເຮືອນກ່ອນເນາະ ພີ່ນ້ອງເນາະ. ນີ້ແຫຼະເຮືອນຊານບ້ານຊ່ອງຂອງເພິ່ນ ພີ່ນ້ອງເນາະ. ທາງບ່າວໂກ້ກະມາມື້ທຳອິດເດ້ພີ່ນ້ອງເດີ ແຕ່ວ່າມື້ແລກເນາະ ພີ່ນ້ອງເນາະ ທີ່ເຂົ້າມາຖ່າຍເນາະ ແຕ່ກ່ອນໜ້ານັ້ນເຮົາກໍໄດ້ມາຢູ່ ພີ່ນ້ອງເນາະ. ສະບາຍດີ. ສະບາຍດີ. ອ່ະ ປິດໄມເລີຍ ນ້ອງເອີຍ. ຮ້ອນເນາະຢູ່ໃນນີ້. ໂດຍ ມັນເອົາຫຼາຍ. ທີ່ຢູ່ມາເບິ່ງນີ້ ຈະຢູ່ເບິ່ງ ມັນຈຶ່ງແຈ້ງ. ອ່ະ ແນະນຳຊື່ຕົວເອງນະ ຊື່ຫຍັງ ໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຮູ້ອີກ. ບາງທີກະ FC ເຮົາກະບາງຄົນເຂົາກໍບໍ່ໄດ້ເບິ່ງເນາະ ພີ່ນ້ອງເນາະ. ອໍ ຊື່ຈັ່ງໃດລືມ? ຊື່ໜູກໍໄດ້ ຫຼືວ່າຊື່ນຸກໍໄດ້. ຊື່ໜູກໍໄດ້ ຊື່ນຸກໍໄດ້. ໂດຍ ອໍ ຢູ່ບ້ານກົງຕູນ ເມືອງປາກຊ່ອງ. ບ້ານກົງຕູນ ຢູ່ບ້ານກົງຕູນ ພີ່ນ້ອງເນາະ. ອັນນັ້ນກໍເປັນເຄື່ອງທາງເຂົາເຈົ້າຊ່ວຍບໍ່? ໂດຍ. ອັນນັ້ນແມ່ນເບິດ ພີ່ນ້ອງເອີຍ. ເຂົ້າກໍໄດ້ຫົກສອບ ຫົກສອບປາຍ. ເອົາມາ ມີທັງຜູ້ໃຫຍ່ ແລ້ວກະຄົນຢູ່ໃນບ້ານນີ້ ເຂົາຈະມາຊ່ວຍຢູ່ບໍ່? ຊ່ວຍຢູ່ ຫຼາຍໆຄົນເຂົ້າມາ ທາງເຊກອງເຂົ້າມາ. ເຊກອງເຂົ້າມາ. ໂດຍ. ຄົນເຊກອງມາດົນລະບໍ່? ດົນ. ເຂົ້າຫົກສອບພີ່ນ້ອງນີ້ພີ່ ເອົາໄວ້ເຮືອນ ໄປໄວ້ເຮືອນເຂົານີ້ ບໍ່ຫາໄວ້ຫຼາຍ. ໂອ້ ຢ້ານ ເພາະວ່າເຂົາເຄີຍມາທຸບແລ້ວເຮືອນຫັ້ນເທື່ອໜຶ່ງ. ມາທຸບອັນນີ້ນີ້ບໍ່? ໂດຍ ເຂົາທຸບເດ້ ເສີມໃໝ່. ກໍຊິຂາຍ. ເຂົາໄປຫາເງິນຄຳນີ້ແຫຼະ ເຮົາບໍ່ມີ ເພາະວ່າເຮົາມີແຕ່ໄປຮັບຈ້າງເຂົາ ໄປຮັບຈ້າງເກັບກາເຟເຂົາ ແລ້ວນອນເປັນທິດບໍ່ໄດ້ມາເຮືອນ. ໂອ້ ກໍເລີຍຄົນໃນບ້ານໂທວ່າເຂົາມາທຸບເຮືອນຈະເດີ ເພິ່ນວ່າຈັກອີ່ຫຍັງແດ່ເສຍ. ເຂົາຂຶ້ນເຄື່ອງຂອງອອກເບິດ ແຕ່ບໍ່ມີເງິນ ຄືເບິດເນາະ. ໂດຍ ໃນຖົງເຄື່ອງເຂົາສະເຄື່ອງເຕັມ. ເອົາໄປຜ້າດວງໜຶ່ງກັບໂທລະສັບໜ່ວຍເກົ່າ. ໜ້າຈໍແຕກວ່າຊິໄປແປງ ໄດ້ເງິນເຂົາແລ້ວກະໝູ່ລັກກ່ອນ. ເລີຍບໍ່ມີໂທລະສັບ. ເພາະວ່າບ້ານຂອງຕູນເນາະພີ່ນ້ອງ ຄືທີ່ຮູ້ນັ້ນແຫຼະພີ່ນ້ອງເນາະ ຄືທາງບ່າວໂກເອງກະ ເພາະວ່າກະຢູ່ ຂ້ອຍເອງກະຊື່ບ່າວໂກ ແຕ່ຢູ່ກະຢູ່ລີເຈືອງນີ້ ໂດຍ ໃກ້ໆນີ້ ແຕ່ກະໄດ້ຍິນຢູ່ໃນຂ່າວໆທີ່ ຕອນທີ່ຜົວນ້ອງເນາະ ຈັກປີລະ? 24. 24. ໂດຍ. ອໍ ຂ້ອຍໜ້າຈະ 26 ແລ້ວພີ່ນ້ອງເນາະ. ໂດຍ. ໜ້າຈະ ຂ້ອຍເປັນອ້າຍເພິ່ນພີ່ນ້ອງເອີຍ. ໂດຍ. ກໍໄດ້ຍິນຢູ່ຂ່າວໆ ຕອນນັ້ນ ເຂົາວ່າມີຄົນເສຍຊີວິດຈາກຖືກລະເບີດ ແຕ່ໄດ້ຍິນຢູ່ ເພາະວ່າຕອນນັ້ນຂ້ອຍຍັງຢູ່ນີ້ຄືກັນນີ້. ໂດຍ. ມາຫຼິ້ນຢູ່ເຮືອນໝູ່ນີ້ນະ ຢູ່ໃກ້ໆນີ້ ພໍດີໄດ້ຍິນເຂົາບອກວ່າມີຄົນເສຍຊີວິດຈາກລະເບີດ. ເຫດການມັນເປັນແບບໃດໃນຕອນ ແບບນ້ອງໄປຢູ່ໃສຕອນນັ້ນ? ໄປເກັບຂີ້ການຳວຽກ. ໄປເກັບໝາກຂີ້ກາ. ໂດຍ ໄປຮັບຈ້າງເກັບຂີ້ກາ. ບັດນີ້ລູກຫັ້ນໄປກັບພໍ່ ໄປຕັດຫຍ້າ ມັນຍັງໜ້ອຍໜຶ່ງບໍ່ທັນແລ້ວ. ຕັດຫຍ້າໄປກັບລູກສອງຄົນ ພໍ່ບໍ່ໄດ້ໄປ. ອໍ ແບບວ່າມື້ນັ້ນເຈົ້າບໍ່ໄດ້ໄປ? ໂດຍ ປົກກະຕິເຮົາກໍໄປນຳກັນແຕ່ລະມື້. ອໍ ນີ້ມື້ສຸດທ້າຍລາວວ່າບໍ່ໄປດອກ. ລູກໄປນຳຂ້ອຍ ເພິ່ນວ່າມື້ນີ້ຄືຊິແລ້ວແຕ່ເວັນ. ອໍ ໄປຮັບຈ້າງເກັບຂີ້ກາວຽກ. ແບບວ່າເພິ່ນໄລ່ວ່າມື້ນີ້ນີ້ໜ້າຈະແລ້ວເນາະ. ໂດຍ ໄດ້ເມືອແຕ່ເວັນ. ບໍ່ເມືອຄ່ຳ ຄືແຕ່ລະເທື່ອໄປເກັບຂີ້ການຳວຽກ ໄດ້ເມືອ 6 ໂມງກໍເຄີຍ. 7 ໂມງມາເຮືອນ ເຮືອນ. ຕອນເກັບໝາກຂີ້ກາວຽດໃຫ້ ເປັນແບບເພິ່ນໄລ່ເປັນໂລບໍ່ ຫຼືວ່າໄລ່ເປັນ ໄລ່ເປັນສອບ. ສອບໜຶ່ງ 20 ພັນ. ສອບໜຶ່ງ 20 ພັນ. ໂດຍ. ອໍ ສອບໜຶ່ງ 20 ພັນກີບ ພີ່ນ້ອງເອີຍ. ແຕ່ວ່າໃນເມື່ອມັນເກີດເຫດແບບນັ້ນ ຜູ້ໃດເປັນເອົາລູກເຈົ້າມານີ້? ລູກມາເອງ ພານ້ອງມາ. ໂດຍ ອີເອື້ອຍພານ້ອງ. ຜູ້ນີ້ບໍ່? ໂດຍ ນີ້ພານ້ອງມາ. ຜູ້ນີ້ບໍ່ ແຕ່ວ່າເຂົາວ່າອຸ້ມນ້ອງຫັ້ນ. ໂດຍ ແມ່ນບໍ່? ນີ້ເອື້ອຍອຸ້ມນ້ອງ ໝໍນ້ອງນີ້ຖືກເອື້ອຍ ນ້ອງຢູ່ໃກ້ພໍ່ປະມານ 3 ເມັດ. ລູກເຮົາພີ່ນ້ອງ. ຕອນຖືກຍັງນ້ອຍໆ ຫາກະໄດ້ 2 ປີ ນີ້ກະໄດ້ 4 ປີ. ແລ້ວເອື້ອຍນີ້ອຸ້ມນ້ອງມາເລີຍບໍ່? ໂດຍ ອຸ້ມ ເພິ່ນອຸ້ມແລ້ວເມື່ອຍ ເພິ່ນກະຈູງ ເພິ່ນວ່າຈັບມືນ້ອງມາ. ຫຍ້າຄວາມມັນຫົກ ມັນຖ້ວມທາງ ບໍ່ເຫັນຮອດຄົນເດ້. ມີແຕ່ຫຍ້າຄາຖ້ວມໃສ່. ໃຫ້ເພິ່ນໂຕນ້ອຍໆ ເຕ້ຍໆ ຍ່າງມາ ມາຄວາມ ມາ ອັນນີ້ໃຫ້ເຂົາຊ່ວຍເຫຼືອພໍ່ຕົວເອງ ມາຂໍຄວາມຊ່ວຍເຫຼືອຈາກຜູ້ອື່ນ ວ່າພໍ່ຂ້ອຍຫັ້ນຖືກເຂົາຍິງ ພໍ່ຂ້ອຍຕາຍ ຊ່ອຍພໍ່ຂ້ອຍແດ່ ເພິ່ນນະ. ອັນເອື້ອຍກໍເລີຍ ເອື້ອຍຜູ້ພາມາກໍເລີຍເຫັນອີ່ຕົນເພິ່ນນະ ເຫັນມີແຕ່ເລືອດເຕັມ. ຂອງເອື້ອຍກໍຈັບນ້ອງກໍເລືອດນ້ອງຕິດໃສ່ເພິ່ນນີ້. ກໍຄິດວ່າເຈັບເບິດສອງ ບັດເພິ່ນໄປກວດເບິ່ງຢູ່ສວນເພິ່ນເອງ ໃຄແນ່ເອື້ອຍບໍ່ເປັນຫຍັງເພິ່ນນະ. ກໍພາແຕ່ນ້ອງເມືອ ພານ້ອງເມືອ. ຜູ້ນີ້ບໍ່? ຜູ້ນີ້ບໍ່? ໂດຍ ນີ້ແຫຼະ ຜູ້ນີ້ແຫຼະ ໂຕວ່າພາມາເນາະ. ໂດຍ. ເພິ່ນວ່າຕົວເອງໄປປຸກພໍ່ແລ້ວພໍ່ບໍ່ລຸກ ເພິ່ນວ່າ ອີ່ພໍ່ຫັ້ນຕາຍແລ້ວ ເພິ່ນວ່າ ເຂົາຍິງ ເພິ່ນບໍ່ຮູ້ວ່າເປັນສຽງລະເບີດ ເພິ່ນຄິດວ່າສຽງປືນ. ຕົກໃຈ. ຕອນນັ້ນ ຕອນທີ່ເຫັນນັ້ນ ແບບອີ່ຫຍັງ ແບບໝຸ່ນອີ່ຫຍັງໃນໝຸ່ນ? ບໍ່ໄດ້ໝຸ່ນອີ່ຫຍັງ ແຕ່ວ່າສະເກັດລະເບີດໃນໂຕລາວຫັ້ນແມ່ນ 26 ລູກ. ໂອ້ ແບບລູກຫວ່ານຫັ້ນເນາະ. ໂດຍ ແບບມັນແຕກມາແຫຼະ. ພໍດີມັນຖືກໃສ່ບັກຫຳຫັ້ນລູກໜຶ່ງ ແຕ່ວ່າໃຄແນ່ເພິ່ນ ມັນຖືກແບບຈັ່ງຊີ້ ແບບ ມັນທຸຍໃສ່ຫັ້ນ. ອໍ ທຸຍໃສ່. ຄັນວ່າລູກຂ້ອຍຢືນນີ້ ພໍດີບໍ່ລອດນຳພໍ່. ໃຄແນ່ມັນນັ່ງ. ແຕ່ວ່ານັ່ງແບບນີ້ແຫຼະເນາະ. ໂດຍ ນັ່ງຫຼິ້ນເຄື່ອງລົດເພິ່ນນີ້ແຫຼະ. ອໍ ບ່ອນເຄື່ອງຫຼິ້ນ ເອື້ອຍນີ້ຢູ່ໄກແດ່. ເພິ່ນຢູ່ບ່ອນເຮົາບັງຝົນຫັ້ນ ແຕ່ລະເທື່ອພໍ່ເພິ່ນກາງແຖວວັດໄວ້. ອໍ ເອື້ອຍໄປນັ່ງຢູ່ຫັ້ນ ເພິ່ນວ່າຝົນຊິຕົກ. ແຕ່ນີ້ໄປຫາສວນໄກບໍ່? ໄກ. ປະມານທາງໃດສວນ ກໍເສັ້ນທາງຂຶ້ນເມືອພູນີ້ບໍ່? ໂດຍ ໄປທາງພູດິນ. ຮອດບໍ່ຫ້ວຍຕົວນັ້ນ? ກາຍອີກ. ກາຍໄປອີກ. ໂດຍ. ມັນມີທາງເຂົ້າອີກ ແຕ່ທາງໃຫຍ່ຫັ້ນ ມັນມີທາງນ້ອຍເຂົ້າໄປອີກ ໃກ້ໆເຕີບ. ບ່ອນແຄມຫັ້ນບໍ່? ບ່ອນແຄມໄປທາງນັ້ນ ເບື້ອງນັ້ນບໍ່? ໂດຍ ທາງຍ່າງເຂົ້າ ມັນມີສອງແຍກຫັ້ນ ແຍກ ທາງໜຶ່ງເຂົ້າໄປບໍລິສັດອິນເດຍ ທາງໜຶ່ງເຂົ້າໄປສວນຜູ້ດິນເຂົາ. ໂອ້ ບ່ອນແຍກຕົວນັ້ນຫັ້ນບໍ່? ໂດຍ ໄປທາງນັ້ນ ວິດຂ້າມຂົວຕົວນັ້ນ ຂົວຫ້ວຍຊາຍເຂົາເອີ້ນ. ໂອ້ ໄປອີກຂຶ້ນເທິງ. ໂອ້ ໄກເຕີບແລ້ວຢູ່ຫັ້ນນະ. ໂດຍ. ພໍດີເພິ່ນມານີ້ນີ້ ຈັ່ງໃດເຂົາຈຶ່ງຮູ້ວ່າພໍ່ເພິ່ນເສຍ? ຜູ້ໃດອີກໄປເບິ່ງ? ເຂົາເອົາມາເດັກນ້ອຍມາໄວ້ຢູ່ເຮືອນພໍ່ບ້ານ. ເຂົາບໍ່ຮູ້ບໍ່ຕອນທຳອິດວ່າລູກໃຜ? ໂດຍ ບໍ່ຮູ້. ບາດນີ້ພໍດີພີ່ນ້ອງເຮົາຮູ້ວ່າເປັນລູກຂ້ອຍ ເຂົາຈະວ່າລູກຂ້ອຍ ເຂົາກໍໂທ ບາດນີ້ເຂົາກໍນຳແຫຼະ. ບາງຄົນວ່າຖືກລະເບີດຢູ່ສວນນ້ອງໂນ ມັນບໍ່ແມ່ນນ້ອງໂນແທ້ໆ ມັນຢູ່ສວນຫ້ວຍຊາຍ. ອໍ ໃກ້ໆ ເຂົາຈັ່ງຮູ້ ເຂົາບອກລາວວ່າລູກຂ້ອຍນີ້ ເຂົາວ່າລູກອີນູນ ເຂົາກໍພາໄປໂຮງໝໍ ເຂົາກໍໂທນຳ ຖືກລະເບີດ. ບາດນີ້ເຂົາກໍໄປເບິ່ງ ນາຍບ້ານໄປເບິ່ງ ຜູ້ໜຶ່ງໄປເບິ່ງເຫັນເພິ່ນເນາະ ນອນ. ທາງເຮົາເອງກໍບໍ່ຮູ້ອີ່ຫຍັງ ມີແຕ່ເກັບເຜົາ ເກັບຂີ້ກາແລ້ວຟ້າວເມືອ ຄິດວ່າບໍ່ຮູ້ວ່າມັນຊິເກີດອຸບັດຕິເຫດແບບນີ້. ຕອນເຈົ້າຢູ່ຕອນນັ້ນ ຜູ້ໃດເປັນຄົນໂທຫາເຈົ້າ? ເຂົາບໍ່ໄດ້ໂທ ເຂົາມານຳຮອດສວນເລີຍ ເພາະວ່ານ້ອງບໍ່ມີໂທລະສັບ. ອໍ ຕອນນັ້ນບໍ່ໄດ້ທັນໄດ້ໃຊ້ໂທລະສັບ. ໂອ້ຍ ກໍຄືຕອນນັ້ນບໍ່ທັນໄດ້ໃຊ້ໂທລະສັບ. ໂດຍ ບໍ່ມີໂທລະສັບ ເພາະວ່າເຂົາລັກໄປກ່ອນວ່າຊິໄປແປງ. ອໍ ກໍເລີຍຫຼານທາງຜົວຫັ້ນໄປນຳ ເພິ່ນວ່າເມືອກ່ອນ ເພິ່ນວ່າອັນນີ້ຜົວຈະຕັດຫຍ້ານະ ຖືກລະເບີດ. ອັນນີ້ເອື້ອຍຫັ້ນເຂົາວ່າບໍ່ເຫັນ ແນວເຂົາມາສົ່ງແຕ່ນ້ອງ ນ້ອງຫັ້ນເຈັບ ເອື້ອຍບໍ່ເຈັບ ເຂົາກໍເລີຍບໍ່ເອົາເມືອ ເຂົາຂີ່ໃສ່ລົດຈັກເດ້ ສາມຄົນ ມັນບໍ່ໄດ້ຕິ F3 F4 ເຖິງເຈັບ. ເຂົາມາສົ່ງຮອດເຮືອນໃນບ້ານ ເຂົາກໍບອກແລ້ວ ເຂົາກໍບອກ ນີ້ເຂົາກໍໄປສົ່ງເພິ່ນທາງໂຮງໝໍ ໂຮງໝໍຫວຽດ ຫວຽດກໍບໍ່ຮັບ ເອົາໄປທາງໂຮງໝໍທະຫານ ເຂົາຫຍິບ. ຢູ່ກອງຜະລິດຫັ້ນບໍ່? ໂດຍ. ບັດນີ້ ຫຼັງຈາກນັ້ນ ເຂົາຫັ້ນຖິ້ມສົບຫັ້ນຢູ່ຫັ້ນເລີຍບໍ່ ຫຼືວ່າເຂົາມາຍ້າຍໄປເຮັດສາສະໜາເຮົາ? ປ່າຊ້າບ້ານກົງຕູນ. ອໍ ແບບວ່າເຂົາເອົາໄປເລີຍ? ໂດຍ ເຂົາສົ່ງເລີຍ ສະການມື້ນັ້ນ ຝັງເລີຍ ມື້ນັ້ນຫັ້ນ. ໂດຍ ມັນຈົນຄ່ຳນະ ປະມານ 8 ໂມງກໍຝັງເພິ່ນ ເພາະວ່າມັນຄ່ຳແນ່. ເຮົາກໍບໍ່ໄດ້ໄປ ເພາະວ່າທາງແພດໝໍເພິ່ນໃຫ້ໄປນອນຢູ່ໂຮງໝໍ ໄປ ໄປເຝົ້າລູກ. ໂດຍ ໄປກວດລູກ ຈັກຊິເປັນແນວໃດນີ້ ຢ້ານສະເກັດມັນຫຍັງ. ໄປ ເຂົາໄປກວດ. ໂດຍ. ມາເຈົ້າບໍ່? ບໍ່ ມາຄົນອື່ນ. ໄລ ແຕ່ວ່າໃນມື້ທີ່ເກີດເຫດຫັ້ນ ຫຼັງຈາກທີ່ເກີດເຫດ ສົມມຸດ ຄືແບບວ່າເກີດເຫດແລ້ວຢູ່ສວນນັ້ນ ເຈົ້າໄປເບິ່ງຢູ່ບໍ່ ນາບກວ່າເຈົ້າ ຫຼືວ່າບໍ່ໄດ້ໄປເລີຍ? ເຮົາໄປ ແຕ່ວ່າເຮົາວ່າຊິເປີດເບິ່ງໜ້າເພິ່ນ ນາຍບ້ານບໍ່ໃຫ້ເປີດ ເພິ່ນຢ້ານເຮົາຊອກແນ່ ເພາະວ່າເຮົາມີແຕ່ໄຫ້ຢ່າງດຽວເລີຍ ບໍ່ຮູ້ ຄິດບໍ່ອອກຈັກຊິເຮັດແນວໃດແນວໃດ ແບບມັນເຕັມໝົດ. ເພິ່ນວ່າໃຫ້ມາເບິ່ງລູກຊະ ເພິ່ນວ່າລູກເຈົ້າຫັ້ນເຂົ້າໂຮງໝໍຈ້ະ ທາງນີ້ເຮົາຮູ້ແລ້ວວ່າບໍ່ລອດ ເພິ່ນວ່າ ໄປເບິ່ງ ເບິ່ງໝໍນ້ອຍໆຫັ້ນ ເພິ່ນວ່າ. ອີ່ຕົນມັນ ເພິ່ນວ່າໄປເບິ່ງ. ຕອນນັ້ນຍັງຍ່າງບໍ່ທັນໄດ້ເລີຍເນາະ? ຍ່າງໄດ້ຢູ່ ແຕ່ວ່າມັນນ້ອຍໆ ເພາະວ່າລູກມັນນ້ອຍ. ອໍ ກິນເຂົ້າບໍ່ເຕັມທີ່ຄືລູກຄົນອື່ນ ມີແຕ່ໄປຮັບຈ້າງ ຮັບບາດ ໄປດົມເຄມີນຳເຮົາ. ໄປຮັບຈ້າງຕະຫຼອດ. ນ້ອຍບາດລີ້. ກໍປະມານນັ້ນນະພີ່ນ້ອງເນາະ. ໂດຍ ເລື່ອງລາວກໍທຸກຄົນອາດຈະເຫັນແລ້ວພີ່ນ້ອງເນາະ ທາງຊ່ອງບໍ່ຕຽງ ຫຼືວ່າຊ່ອງຫຼາຍໆຄົນພີ່ນ້ອງເນາະ. ຄົນທີ່ຢູ່ໃນອ້ອມຂ້າງ ອ້ອມບ້ານອ້ອມເມືອງ ເພິ່ນກໍມາຊ່ວຍຄືກັນເດ້ພີ່ນ້ອງ ເພິ່ນບໍ່ຖິ້ມປະ. ຈະເປັນເຂົ້ານ້ຳ ຫຼືອາຫານແຫ້ງ ແລ້ວກໍນົມ ແລ້ວກໍຊອຍ ພີ່ນ້ອງເອີຍ ເພິ່ນກໍມາຊ່ວຍຢູ່ພີ່ນ້ອງເນາະ. ຄົນລາວເຮົາເຂົາບໍ່ຖິ້ມກັນຢູ່ແລ້ວພີ່ນ້ອງເນາະ. ໂດຍ ໃນມື້ທີ່ເກີດເຫດເນາະພີ່ນ້ອງເນາະ ກໍຄືບ່າວໂກເອງກໍຕອນນັ້ນກໍຢູ່ບ້ານຂອງຕູນນີ້ແຫຼະພີ່ນ້ອງເນາະ ມາເຮືອນໝູ່ ເຮືອນໝູ່ ແລ້ວບັດນີ້ຫັ້ນໄດ້ຍິນຢູ່ເຂົາເຈົ້າວ່າມີຄົນຕັດຫຍ້າຖືກລະເບີດວ່າຊັ້ນ ເສຍຊີວິດ. ບັດນີ້ຕົວເອງບໍ່ຮູ້ວ່າຄົນຢູ່ໃສ ແຕ່ວ່າເຂົາຢູ່ວ່າຂອງຕູນ. ບັດນີ້ ຫຼັງຈາກນັ້ນກໍມາ ພໍດີມາທາງພີ່ນ້ອງບ່າວນົງເພິ່ນມາບອກພີ່ນ້ອງ ມາບອກໃຫ້ບ່າວຕຽງມາຖ່າຍ. ແຕ່ຕອນນັ້ນ ກ່ອນໜ້ານັ້ນກະບ່າວນົງເພິ່ນກະຊວນບ່າວໂກມາຖ່າຍຢູ່ ແຕ່ເຮົາບໍ່ມີເວລາຊິເຂົ້າມາຖ່າຍທາງນີ້. ໂດຍ ສ່ວນຫຼາຍກະຕອນນັ້ນກະຄືງານຫຍຸ້ງ ຫຍຸ້ງກະຄືເຮັດຫ້ອງນ້ຳນ້ອງກະເດີຍ ຊ່ວງນັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ກະທາງບ່າວໂກເອງກໍບໍ່ມີຫຍັງເດີພີ່ນ້ອງເດີ ມື້ນີ້ກໍມາຖ່າຍ ກໍມາຖາມຄວາມທີ່ຜ່ານມາເນາະພີ່ນ້ອງເນາະ. ເພາະວ່າພວກເພິ່ນເສຍຊີວິດຈາກລະເບີດພີ່ນ້ອງເນາະ. ທາງ FC ຫຼືວ່າທາງຜູ້ໃຫຍ່ເພິ່ນກໍໜ້າຈະເຫັນທາງຊ່ອງບ່າວຕຽງແລ້ວພີ່ນ້ອງເນາະ. ໂດຍ. ກໍປະມານນັ້ນນຳພີ່ນ້ອງເນາະ ມື້ອື່ນມື້ຮືຈຶ່ງມາຢ້ຽມມາຢາມໃໝ່ພີ່ນ້ອງເນາະ ມາຊ່ວຍເຫຼືອເພິ່ນສ້າງຫ້ອງນ້ຳພີ່ນ້ອງເນາະ ຊ່ວຍສ້າງເພິ່ນນຳພີ່ນ້ອງເນາະ. ໂດຍ. ປະມານນັ້ນນຳພີ່ນ້ອງເນາະ ກໍຖາມຄວາມທີ່ຜ່ານມາຕອນທີ່ແລ້ວນຳພີ່ນ້ອງເນາະ ທີ່ເພິ່ນເກີດເຫດນັ້ນເອງນັ້ນພີ່ນ້ອງ. ພຸ້ນ ທາງພຸ້ນແຫຼະພີ່ນ້ອງເອີຍ ເສັ້ນທາງເບື້ອງນັ້ນແຫຼະ ຂ້າມພູໜ້ອຍນີ້ໄປເນາະພີ່ນ້ອງເນາະ ເພາະວ່າທາງໄປນາ ຫຼືວ່າທາງໄປສວນບ່າວໂກກໍແມ່ນເສັ້ນນີ້ກໍແມ່ນຄືກັນພີ່ນ້ອງນະ ເສັ້ນເຕົາດິນຈີນີ້ ພຸ້ນ ຂ້າມໄປພຸ້ນ ພຸ້ນ ນາທາງເບື້ອງນັ້ນ ນາບ່າວໂກເບື້ອງນັ້ນພີ່ນ້ອງເອີຍ ຫຼືວ່າສວນເບື້ອງນັ້ນ ແຕ່ວ່າສວນເພິ່ນຫັ້ນເບື້ອງນີ້ນະພີ່ນ້ອງເນາະ ເພາະວ່າເພິ່ນກະຢູ່ບໍ່ໃກ້ ແຕ່ກະບໍ່ໄກຈາກບ້ານບ່າວໂກ ກະໄດ້ຍິນຂ່າວໆຢູ່ເລື່ອງນີ້ເນາະພີ່ນ້ອງເນາະ. ທາງບ່າວໂກເອງກະຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ຫຼືວ່າຊ່ວຍເຫຼືອສັງຄົມນັ້ນເອງພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນເດີທາງຜູ້ໃຫຍ່ໃຈບຸນທຸກທ່ານທີ່ເພິ່ນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບ. ຈັ່ງໃດກໍຂໍອວຍພອນໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢູ່ສູ່ໄດ້ ຄວາມໄຂ້ຢູ່ສູ່ມີ ໃຫ້ຮັ່ງໃຫ້ມີ ລ່ຳໃຫ້ລວຍ ເຮັງໆປັງໆຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ຄລິບນີ້ບ່າວໂກຂໍຕົວລາໄປກ່ອນ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.